ຮາກຖານຊາວໜຸ່ມພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ປາຖະກະຖາເລົ່າມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ. ພິທີປາຖະກະຖາເລົ່າມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ວັນທີ 14 ເມສາ 1955 ຫາວັນທີ 14 ເມສາ 2026 ຈັດຂຶ້ນຢູ່ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໂດຍການປາຖະກະຖາຂອງທ່ານ ສຸວັນນະລາດ ສີຫານົນ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ, ມີຄະນະພັກຮາກຖານພະແນກ, ຮອງເລຂາຊາວໜຸ່ມຮາກຖານ ພ້ອມສະຫາຍເລຂາໜ່ວຍຊາວໜຸ່ມ, ສະມາຊິກຊາວໜຸ່ມພາຍໃນຮາກຖານຊາວໜຸ່ມພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກເຂົ້າຮ່ວມ. ເຊິ່ງໃນການປາຖະກະຖາໃນຄັ້ງນີ້, ສະຫາຍ ສຸວັນນະລາດ ສີຫານົນ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ ໄດ້ຍົກໃຫ້ຮູ້ເຖິງມູນເຊື້ອຂອງວັນດັ່ງກ່າວ, ໂດຍສະເພາະມູນເຊື້ອຊາວໜຸ່ມລາວແຕ່ລະຮຸ່ນ, ໂດຍເລີ່ມແຕ່ຊາວໜຸ່ມລາວໄລຍະບໍ່ທັນມີພັກນຳພາ ກໍຄືຊາວໜຸ່ມຮຸ່ນທຳອິດ ໃນໄລຍະການຕໍ່ສູ້ທ້ອນໂຮມປະເທດລາວລ້ານຊ້າງ, ຍົກໃຫ້ເຫັນໄລຍະການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ, ການຕໍ່ສູ້ກູ້ຊາດຕ້ານຈັກກະພັດອາເມລິກາພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ມູນເຊື້ອຊາວໜຸ່ມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງຍາມໃດຊາວໜຸ່ມລາວກໍເປັນກຳລັງແຮງອັນສຳຄັນ, ມີນ້ຳໃຈອົງອາດກ້າຫານໃນພາລະກິດຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ. ພັກຈຶ່ງໄດ້ຖືສຳຄັນໃນວຽກງານປຸກລະດົມຂົນຂວາຍຈັດຕັ້ງນຳພາ, ຈຶ່ງຕົກລົງສ້າງຕັ້ງການຈັດຕັ້ງຊາວໜຸ່ມຕະລຸມບອນຂຶ້ນໃນຖັນແຖວກຳລັງປະກອບອາວຸດ ໃນວັນທີ 14 ເມສາ 1955. ອົງການດັ່ງກ່າວໄດ້ກາຍເປັນໃຈກາງເຕົ້າໂຮມຄວາມສາມັກຄີ, ຊາວໜຸ່ມນັບເປັນໝື່ນເປັນແສນໄດ້ສະໝັກຮັບໃຊ້ຊາດ, ເປັນກຳລັງປະກອບອາວຸດຢູ່ແນວໜ້າ, ເປັນກຳລັງຢູ່ແນວຫຼັງ ແລະ ເປັນກຳລັງຂົນຂວາຍກຳລັງປະກອບອາວຸດ. ສະນັ້ນຈຶ່ງເຮັດໃຫ້ອົງການຈັດຕັ້ງດັ່ງກ່າວໄດ້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ທັງນີ້ກໍເພື່ອສຶກສາອົບຮົມຊາວໜຸ່ມລາວ, ກໍຄືຊາວໜຸ່ມໃນທົ່ວຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໃຫ້ຮັບຮູ້ ແລະ ເຂົ້າໃຈມູນເຊື້ອຂອງຊາວໜຸ່ມລາວບັນດາເຜົ່າໃນແຕ່ລະຮຸ່ນ, ເຮັດໃຫ້ມີຫຼັກໝັ້ນການເມືອງໜັກແໜ້ນ, ກຳໄດ້ບົດຮຽນອັນລ້ຳເລີດຂອງບັນພະບຸລຸດຮຸ່ນກ່ອນ, ເພື່ອມາຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນວຽກງານຕົວຈິງ, ສ້າງຕົວແບບຊາວໜຸ່ມໃນດ້ານຕ່າງໆ.